ຕອນນີ້ເຮົາຖ້າເຮັດບາໂຄດຢູ່ ເພາະວ່າທີ່ໄປເຮັດຜ່ານມາຍັງບໍ່ທັນມີບາໂຄດເທື່ອ ແລ້ວກະຕ້ອງມາເຮັດຢູ່ບ່ອນນີ້ເພື່ອໃສ່ບາໂຄດ ແລ້ວເຮົາກໍຈຶ່ງຄ່ອຍໄປຈ້ຳຜ່ານຢູ່ເບື້ອງນັ້ນ. ໄດ້ມາແລ້ວ ບາໂຄດແບບນີ້ ດຽວລະເຮົາຊິໄປຈ້ຳຕາ ຈ້ຳຜ່ານແດນ. ດຽວເຮົາໄປຈ້ຳຜ່ານແດນ. ເບິ້ນລົດເຮັດຫຍັງ? ລົດມາແຕ່ໃສ? ມັນບຣູມບຣູມ. ສິ່ງທີ່ເຮັດກໍຄື ລົງມາຈາກລົດຮຽບຮ້ອຍ ແລ້ວກໍມາກັອບໂຕນີ້ ຖ້າເປັນເງິນບາດນີ້ແມ່ນ 5 ບາດ ແລ້ວແຕ່ຖ້າເປັນເງິນກີບນີ້ແມ່ນ 3000 ແລະ ໃຜທີ່ປວດເບົາປວດໜັກຕະຫຼອດ ແມ່ນມີຫ້ອງນ້ຳໃຫ້ ເພາະວ່າເຮົາໄປອຸດອນມັນເດີນທາງຍາວ ແລະ ຕ້ອງໄປເຂົ້າຫ້ອງນ້ຳກ່ອນ ແລ້ວເຮົາຊິໄປຈ້ຳຜ່ານຢູ່ໃນ. ກະຮຽບຮ້ອຍສຳລັບຈ້ຳເອກະສານ. ຜ່ານດ່ານກະບໍ່ໄດ້ເສຍເງິນຫຼາຍ ຢູ່ຝັ່ງລາວກະແມ່ນມີຕັ້ງແຕ່ເຮັດບາໂຄດໃສ່ ຕິດບາໂຄດ 10,000 ກີບ ແລະກະຂ້າມມາຝັ່ງໄທ ຈ່າຍຄ່າກັອບປີ້ 3000 ກີບ ແລ້ວກະຈ້ຳຕາອອກມາ. ກະຖືວ່າສຳລັບດ່ານໜອງຄາຍ ເຮົາກະຮຽບຮ້ອຍ ມີແຕ່ຖ້າທຸກຄົນຢູ່ເທິງລົດຂຶ້ນມາພ້ອມກັນ ແລ້ວກະຕາມເວລາຂອງເພິ່ນ ແລ້ວກະຊິແມ່ນອອກເດີນທາງເລີຍ. ສຽງອາດຈະຄ່ອຍໜ້ອຍໜຶ່ງ ເພາະວ່າຢ້ຳອີກເທື່ອໜຶ່ງວ່າໄມເຮົາມັນໃຊ້ບໍ່ໄດ້ ກໍເລີຍວ່າສຽງຄ່ອຍ. ກະນອນໄປຕື່ນໜຶ່ງ ກຳລັງລຸກຂຶ້ນມາກະຮອດແລ້ວ ອຸດອນ. ກະໄມໂຕກ້ອງມັນໃຊ້ບໍ່ໄດ້ ແລະ ໄມສ່ວນຂອງສາຍກະໃຊ້ບໍ່ໄດ້ ເຮົາກະໃຊ້ສ່ວນຂອງໄມໂທລະສັບເຮົາ ໃຊ້ສາຍຊູບູເອົາ. ຕອນນີ້ເຮົາມາຮອດຄິວລົດລະ ຄິວລົດຂອງອຸດອນຮຽບຮ້ອຍ. ໝໍນີ້ກະກຳລັງມີຄວາມສຸກກັບການນອນຢູ່. ເຮີ້ຍ ໂອເຄ ໄປ ຮອດແລ້ວ ເຮົາກະກຽມພ້ອມລົງ. ຕອນນີ້ເຮົາກຳລັງໄປສູນການຄ້າອີ່ສັງເກາະ ເຊັນທຣັນ ເອີ້ນເຊັນທຣັນຕົວະ. ຕອນນີ້ເຮົາກຳລັງອອກໄປເຊັນທຣັນພລາຊາ ກະຈາກຈຸດທີ່ເຮົາລົງລົດກັບເຊັນທຣັນພລາຊາກໍບໍ່ໄດ້ໄກປານໃດ ຄົນລະຟາກທາງ ເວົ້າງ່າຍ ຍ່າງອອກມາກະເຫັນໂລດ. ງ່າຍຢູ່ບ່ອນວ່າ ງ່າຍຢູ່ບ່ອນນີ້ນີ້ແຫຼະ ງ່າຍຢູ່ບ່ອນວ່າເຮົາອອກມາແລ້ວກະຍ່າງເອົາຊື່ໆ ມັນບໍ່ໄດ້ຢູ່ໄກປານໃດ. ແບບໂຈນເດ້ນະ ໜ້າຕາ. ໄປຊື້ເຄື່ອງໃຫ້ມັນໄດ້ກ່ອນ ແລ້ວຈັ່ງເອົາເວລາໄປຊັອບບັດນີ້. ປະຕິໂທ ເສື້ອຊ້ອນໃນຝັນຫວາ. ກະໃຫ້ເວລາລາວຈັດການເລື່ອງຂອງປຶ້ມຂອງລາວ ເຮົາກະມາຫາປຶ້ມວ່າປຶ້ມໃດທີ່ເຮົາຢາກໄດ້ ແລ້ວກະຊື້. ຍາຍເຂົ້າ ຍາຍຫໍ່ເຂົ້າ ຍາຍ. ໄປເຮົາມາຮ້ານນາຍອິນ ກະເປັນຮ້ານຖັດມາ ຮ້ານໜັງສືກັນ ຖາມກັນ ກະປ່ອຍໃຫ້ລາວຖາມໄປ ເຮົາກະມາເບິ່ງປຶ້ມ. ປຶ້ມຢູ່ນີ້ກະຄືກັນຫັ້ນແຫຼະ ຢູ່ແຕ່ລະບ່ອນກະຄ້າຍໆກັນ ມັນກະຊິມີປຶ້ມຕຳລາ ປຶ້ມຕຳລາວິຊາການ ປຶ້ມແບບຮຽນ ປຶ້ມນິຍາຍ ປຶ້ມກ່ຽວກັບຄອມພິວເຕີ ປຶ້ມ how to ປຶ້ມຫຼາຍຢ່າງ. ໃຜສົນໃຈກໍມາຊື້ ແຕ່ວ່າສ່ວນໂຕເຮົາແລ້ວລະມັກອ່ານທີ່ສຸດກໍແມ່ນເລື່ອງຂອງ how to ແລ້ວກໍຮອງລົງມາເລື່ອງຂອງວັນນະກຳ ຫຼືວ່າວັນນະຄະດີ ແລ້ວກໍຕໍ່ມາແມ່ນເລື່ອງຂອງກະເສດ. ກະເສດນີ້ແມ່ນອ່ານໄວ້ ເພາະວ່າຢາກເຮັດກະເສດເປັນຂອງຕົວເອງຫັ້ນແຫຼະ ກໍມີຄວາມຝັນຢູ່ ກໍອ່ານຊ່ວງ ແຕ່ວ່າມາຕອນນີ້ແມ່ນບໍ່ທັນມີເປົ້າໝາຍມາຊື້ປຶ້ມ ແລ້ວກະປຶ້ມທີ່ຊິຊື້ກໍບໍ່ຮູ້ວ່າຊິຊື້ຕົວໃດ ຍັງບໍ່ທັນໄດ້ເບິ່ງໄວ້. ຕອນນີ້ມີຕັ້ງແຕ່ເຮົາມາເບິ່ງສ່ວນຂອງ ເບິ່ງຄ່າວໆໄວ້ຊື່ ອາທິດໜ້າອາດຊິໄດ້ມາອີກ ແລ້ວກະໃຫ້ແສງສະຖິດລາວລົມປຶ້ມກ່ອນ ວ່າລາວຊິເອົາປຶ້ມຫຍັງ ກະລາວລົມຢູ່ດ້ານນີ້. ແລ້ວກະຢ່າລືມໂຄສະນາໃຫ້ Triple Book ໃຜສົນໃຈກະສັ່ງປຶ້ມໃນ Triple Book ໄດ້ ເພາະວ່າບໍ່ຕ້ອງຂ້າມມາຊື້ເອງ ໃຫ້ມັນຫຍຸ້ງຍາກ. ຢາກໄດ້ປຶ້ມຫຍັງກະຄົ້ນໃນເວັບ ແລ້ວກະສັ່ງເລີຍ ແລ້ວມັນກະງ່າຍກວ່າ. ຄັນຢູ່ພາຍໃນເງື່ອນໄຂເພິ່ນກະສົ່ງຟຣີ ໄດ້ຍິນວ່າແນວນັ້ນ. ຕອນນີ້ກະເຫັນຮ້ານກ້ອງ ມີ World Camera ແລ້ວກະ Digital to Home ຖືວ່າເປັນ ມີຫຼາຍໆຮ້ານກ່ຽວກັບເຄື່ອງໄອທີ ແລ້ວກະກ້ອງຖ່າຍພາບ. ອັນນີ້ກະເປັນຮ້ານ JDB JIB ບໍ່ແມ່ນ JDB ເດ້ ມັນຄົນລະອັນກັນ. ເຮົາມາລອງວາຍ ກະມັນມີສີ່ລົດຊາດຢູ່ນີ້ ບໍ່ແນ່ໃຈວ່າລົດຊາດຫຍັງ. ເປັນຄັ້ງທຳອິດທີ່ກິນວາຍ ບໍ່ຮູ້ວ່າມັນຊິໂອເຄໄດ້ບໍ່. ເພິ່ນວ່າລົດຊາດຫຍັງໂຕນີ້ Strawberry Good ດຽວເຈົ້າລອງເບິ່ງ. ລອງແລ້ວ ໂຕນີ້ລອງຄັ້ງທີສອງ ກະພໍດີຍ່າງຜ່ານມາ ແລ້ວກະເຈົ້າຂອງເຂົາເຈົ້າເອີ້ນວ່າລອງເບິ່ງບໍ່ ກະລອງເບິ່ງ. ສຸດຍອດ Love it. ຕອນນີ້ເຮົາກຳລັງມາຫາແນວກິນ ແລ້ວກະຢູ່ນີ້ແມ່ນປັ່ນ ມີປັ່ນໝາກໄມ້ຫຼາຍໝາກໄມ້ ແຕ່ວ່ານີ້ເຮົາເອົາປັ່ນລວມ ແລ້ວທາງຫຼັງກະຊິມີຍຳ ດຽວສັ່ງຍຳແລ້ວໄປກິນຢູ່ເບື້ອງຫຼັງທີ່ເພິ່ນຈັດໃຫ້. Going to eat ກໍຄືໄປກິນນັ້ນລະນະ. ຕອນນີ້ກໍມີສູນອາຫານຢູ່ ເຮົາຊິມາສູນອາຫານນີ້ຫວາ ເຮົາຊິມາຫາອາຫານທີ່ຄິດວ່າດີທີ່ສຸດສຳລັບຕົນເອງ ແລ້ວກະກິນມັນ ແລ້ວກະສຸດທ້າຍເຮົາກະຊິກັບນະຄອນຫຼວງວຽງຈັນຂອງພວກເຮົາ. ໜັກໜ່ວງຖ່ວງດຶງ ກະເປົາເປ້ຢູ່ຫຼັງນີ້ກະ ໂຫ ໜັກຂະໜາດ. ໝໍນີ້ກະເພື່ອລູກຄ້າກະແບກປຶ້ມຫຼາຍພັນກິໂລ ຫຼາຍພັນກິໂລຢູ່. ຖືຫຍັງ ບໍ່ມີມືຖືໄດ້ເດ້ນີ້. ທິດກະກຳລັງໄປເອົາບັດຢູ່. ເຮົາມີເງິນພຽງ 100 ທີ່ຈະຕ້ອງຈ່າຍ ງົບພຽງແຕ່ 100 ເທົ່ານັ້ນ. ກິນຫຍັງກະກິນ ມີ 100 ເອົາສ່ຳຊິກິນໄດ້. ຊື້ຫຍັງ? ສຽງກະຄ່ອນຂ້າງບົນໜ້ອຍໜຶ່ງ ເພາະວ່າມັນມີຫຼາຍຄົນນະ ເຂົ້າມາກິນເຂົ້າກິນຫຍັງ ມັນກະສຽງບົນໜ້ອຍໜຶ່ງ. ແລ້ວກະຖ້າແສງສະຖິດໄປສັ່ງອາຫານ ສັ່ງອາຫານແລ້ວເຮົາກະຈວດກິນເຂົ້າ ກິນເຂົ້າແລ້ວເຮົາກະກັບ ມັນກະບໍ່ມີຫຍັງຫຼາຍ. ກະໄມທີ່ເຮົາເອົາມາແຕ່ຊ່ວງທຳອິດນີ້ ມັນເປັນໄມສາຍ ມັນໃຊ້ບໍ່ໄດ້. ປົກກະຕິມັນຕໍ່ຈາກໂຕກ້ອງ ແລ້ວກະອອກມາ ແລ້ວກະເຮົາມາໜິບໃສ່ເສື້ອເຮົາ ແຕ່ວ່າເຮົາມາລະຫວ່າງທາງ ກະຄືຢູ່ຕອນຂຶ້ນລົດ ແລ້ວມັນບໍ່ໄດ້ຍິນສຽງ ກະເລີຍປ່ຽນໃຊ້ວິທີການໃສ່ສາຍ ສາຍສຸຜູ ສາຍສຸຜູໃສ່ເອົາ ແຕ່ວ່າສາຍສຸຜູແລ້ວກະບໍ່ໂອເຄອີກ ມັນມາເຖາະມາທະແນວໃດກະບໍ່ຮູ້ຄືກັນ ກະເລີຍວ່າໃຊ້ໄມຈາກໂຕຂອງໂທລະສັບເລີຍ ແລ້ວເຮົາຄ່ອຍໄປຊິງກັນໃນໂປຣແກຣມ Premiere ຕໍ່ ແລ້ວກະເພື່ອໃຫ້ສຽງມັນຕົງນະ. ອັນນີ້ກະລອງເບິ່ງວ່າມັນຊິໂອເຄບໍ່ ເພາະວ່າສຽງ ທີ່ມັນ ຄັນມີສຽງລົບກວນລັກສະນະນີ້ ບໍ່ຮູ້ວ່າມັນຊິເຂົ້າມາໃນນີ້ຫຼືບໍ່ ກໍບໍ່ໄດ້ຟັງ ກະຫວັງວ່າມັນຊິອອກມາໂອເຄນັ້ນລະ. ລະຂຶ້ນລົດຈະຄ່ອຍສະຫຼຸບກັນວ່າຈ່າຍຫຍັງໄດ້ຫຍັງ ແຕ່ວ່າກ່ອນອື່ນຕ້ອງຖ້າເບິ່ງວ່າອາຫານທີ່ແສງສະຖິດສັ່ງມາມັນຊິໄດ້ອີ່ຫຍັງແດ່. ໂອເຄ ຕອນນີ້ອາຫານເຮົາມາແລ້ວ ຍົກໃຫ້ເບິ່ງແດ່ແມ່ນຫຍັງ? ເຂົາເອີ້ນຫຍັງເກາະ? ເຂົາເອີ້ນອາຫານຫຍັງ? ເຂົ້າໄກ່ທອດກະທຽມ. ເຂົ້າໄກ່ທອດກະທຽມ. ເວົ້າແທ້ເດີ ບໍ່ວ່າຊິອີ່ມຫຼືບໍ່ ປົກກະຕິກິນເຂົ້າຫຼາຍຫັ້ນນະ ກະບໍ່ເປັນຫຍັງ ເຂົ້າທອດກະທຽມ ກິນລະຟ້າວກັບ ຄິດຮອດບ້ານລະ. ເອົາ ສວບບັດນີ້ ເອົາ. ກິນເຂົ້າຮຽບຮ້ອຍ ແລ້ວກະອີ່ມໜຳສຳລານບໍ່ ກະບໍ່ ກະເຂົ້າທໍ່ກຳປັ້ນນະ ກະບໍ່ໄດ້ອີ່ມປານນັ້ນດອກ. ກະໂອເຄ ກະມີແຕ່ວ່າເຮົາອອກເດີນທາງໄປຮ້ານນາຍອິນ ໂອ້ ໄປຮ້ານດອກຫຍ້າ ແລ້ວກະລໍຖ້າລົດອອກອີກ 1 ຊົ່ວໂມງ ຢູ່ຮ້ານນັ້ນ ຊິເຮັດຫຍັງກະເຮັດ ຫຼືວ່າໄປນັ່ງຫຼິ້ນບໍ່? ນັ່ງບ່ອນໃດບ່ອນໜຶ່ງນະ ໜ້າຕຶກພຸ້ນນະ ກິນແລ້ວກະສະເອະ. ການກິນໃນຄັ້ງນີ້ເຮັດໃຫ້ເຮົາຮູ້ວ່າ ບໍ່ມີຫຍັງດີໄປກວ່າການ ສັງກະຕາມມັນ ເວົ້າຫຼາຍລະ ເມື່ອຍ. ກັບສູ່ປະເທດລາວຂອງພວກເຮົາ ກັບໄປປະເທດລາວ ໂນ ໄປໆ ແພງຄືເກົ່າແຫຼະ ໄປ. ເຂົ້າຫ້ອງນອກຫ້ອງນ້ຳ ເສຍງອກເສຍເງິນ ແພງບໍ່ລະບາດນີ້.